ສະບາຍດີພີ່ນ້ອງ, ພົບກັນອີກແລ້ວກັບຜູ້ຂ້າ ສຸກ ສອຍໄຊ ໃນນາມຊ່ອງຄິດໃຫ້ອອກ ບອກໃຫ້ໄດ້ ໃຊ້ໃຫ້ເປັນ. ມື້ນີ້ຊິພາພີ່ນ້ອງມາເບິ່ງກ່ຽວກັບການປູກຖົ່ວດິນ ຫຼື ຖົ່ວລິສົງນີ້ພີ່ນ້ອງ. ພີ່ນ້ອງເຄີຍສັງເກດຢູ່ເບິ່ງບໍ່ວ່າ ມາເບິ່ງຕົ້ນນີ້ເບິ່ງ ນີ້ໆ ຕົ້ນນີ້ມັນຖືກນ້ຳເຊາະ ແລ້ວມັນກໍເລີຍລົ້ມ ມັນລົ້ມລົງເນາະພີ່ນ້ອງເນາະ. ຄັນມັນລົ້ມລົງແລ້ວ ປະມານ 5 ເຖິງ 7 ວັນນີ້ ເຂົາຊິແຕກໜໍ່ ຫຼືວ່າແຕກຮາກໃໝ່ເນາະ. ພີ່ນ້ອງສັງເກດເຫັນບໍ່? ນີ້ໆ ເຂົາຊິແຕກຮາກໃໝ່ ຈາກຕົ້ນທີ່ເຂົາໄດ້ນອນລົງໃສ່ຂີ້ດິນນີ້ເນາະ. ແລະມານີ້ກໍຕົ້ນນີ້ ນີ້ ເຫັນບໍ່? ນີ້ ຕົ້ນນີ້ມັນນອນເດ້ພີ່ນ້ອງ, ຕົ້ນນີ້ລົ້ມລົງເນາະ. ດ້ວຍເຫດນີ້ແຫຼະ ຜູ້ຂ້າຈຶ່ງຊິມາແຊເຄັດລັບອັນໜຶ່ງນະ ຖືວ່າຈາກການສຶກສາ ແລະກໍຈາກປະສົບການຂອງຕົວເອງເນາະ ທີ່ໄດ້ຮັບຈາກການສຶກສາ ກໍເລີຍມາເຮັດ ຮູ້ສຶກວ່າມັນໄດ້ຜົນດີເດ້ພີ່ນ້ອງເນາະ ໃນການປູກຖົ່ວລິສົງ. ນີ້ຜູ້ຂ້າປູກຖົ່ວລິສົງຫຼາຍເດ້ພີ່ນ້ອງ ສັບກັນກັບເຂົ້າໂພດ ຖົ່ວລິສົງ ຫຼືວ່າບ້ານເຮົາເອີ້ນໝາກຖົ່ວດິນນີ້ແຫຼະ ໝາກຖົ່ວດິນ ບັກຫຼາຍ ເກືອບ 5,000 ປາຍເນື້ອທີ່. ຜູ້ຂ້າຊິມາຍົກຕົວຢ່າງເອົາຕົ້ນໜຶ່ງ ເອົາ ເຮົາໄປເບິ່ງ ນີ້ພີ່ນ້ອງ ຜູ້ຂ້າຊິຍົກຕົວຢ່າງໃຫ້ເບິ່ງ ສຳລັບຕົ້ນນີ້ ມັນລົ້ມ ຫຼືມັນບໍ່ລົ້ມກໍຢ່າເນາະ. ຄັນມັນບໍ່ລົ້ມ ເຮົາກະເຮັດໃຫ້ມັນນອນລົງ ນອນລົງຈັ່ງຊີ້ເນາະ ມັນບໍ່ຕາຍດອກພີ່ນ້ອງເນາະ. ຫຼັງຈາກເຮົາເຮັດໃຫ້ມັນທາບລົງກັບໜ້າດິນແລ້ວ ນີ້ ເຮົາກະໃສ່ດິນ ໃສ່ດິນ ໃສ່ດິນມາປະກົບ ປະກົບຈັ່ງຊີ້ນະ ປະກົບລຳຕົ້ນຂອງເຂົານີ້ ລຳຕົ້ນເຂົາ ໃຫ້ດິນນີ້ອົມ ອົມລຳຕົ້ນ. ເປັນຫຍັງຈຶ່ງເຮັດຈັ່ງຊີ້? ເພາະໃນທີ່ຜ່ານມາເຮົາໄດ້ສັງເກດເຫັນແລ້ວວ່າ ເວລາຕົ້ນຖົ່ວດິນ ຫຼືວ່າຖົ່ວລິສົງນີ້ ເວລາຈົມລົງດິນແລ້ວ ເຂົາຈະເກີດຮາກໃໝ່. ອັນທີ່ຮາກທີ່ເກີດມາຫັ້ນ ກໍເປັນຮາກທີ່ກໍ່ໃຫ້ເກີດລູກຂອງເຂົາ ກໍຄືໝາກຖົ່ວຫັ້ນແຫຼະ ກໍຄືຖົ່ວດິນຫັ້ນແຫຼະເນາະ. ເພາະວ່າເຮົາໄດ້ຈາກການສັງເກດອັນນັ້ນແຫຼະ ເຮົາຈຶ່ງເອົາດິນນີ້ມາຖົມ ຖົມ ແຕ່ວ່າບໍ່ໄດ້ຖົມຍອດເຂົາ ຖົມແຕ່ພຽງລຳຕົ້ນຂອງເຂົາສ່ວນໜຶ່ງ. ຫຼັງຈາກນັ້ນເຂົາກໍຊິແຕກຍໍ ແຕກໜໍ່ ແລະສຽບລົງໄປໃນດິນ. ເຫດຜົນຕົວນີ້ ຖືວ່າຈະເຮັດໃຫ້ໝາກຖົ່ວດິນທີ່ເຮົາປູກນີ້ ຄ່ອນຂ້າງຊິມີລູກຫຼາຍ ມີໝາກດົກວ່າຊັ້ນຊະເນາະພີ່ນ້ອງ. ນີ້ແຫຼະເປັນເຄັດລັບອັນໜຶ່ງ ຖ້າພີ່ນ້ອງຜູ້ໃດປູກຖົ່ວດິນເນາະ ຖ້າຈະປູກຖົ່ວດິນ ຈະສາມາດເອົາເຄັດລັບອັນນີ້ໄປນຳໃຊ້ເພື່ອໃຫ້ເກີດປະໂຫຍດ. ພີ່ນ້ອງ ຄວາມຄິດດີໆເນາະ ໄດ້ຈາກການສຶກສາ ໄດ້ຈາກການປະຕິບັດດ້ວຍຕົນເອງ ທົດສອບທົດລອງ. ຖ້າພີ່ນ້ອງເຫັນວ່າຄລິບນີ້ມີປະໂຫຍດ ກະຊ່ວຍສ້າງກຳລັງໃຈໃຫ້ຜູ້ຂ້າໃນການທຳຄລິບຕໍ່ໆໄປ ດ້ວຍການກົດຕິດຕາມ ກົດໄລ້ ກົດແຊ ເພື່ອເປັນກຳລັງໃຈໃນການທຳຄລິບຕໍ່ໆໄປ. ສຳລັບຄລິບນີ້ ຂໍກ່າວຄຳວ່າສະບາຍດີພີ່ນ້ອງ.